ສະບາຍດີທຸກທ່ານ. ໃນມື້ນີ້ພວກເຮົາຈະມາແນະນຳຟັງຊັນໃໝ່ຂອງ Postmart ເນາະ ທີ່ຈະຊ່ວຍໃຫ້ທຸລະກິດຂອງທ່ານເຕີບໂຕໄດ້ດີຂຶ້ນເນາະ. ນັ້ນກໍຄືຟັງຊັນໃນການອອກໃບສະເໜີລາຄາເນາະ. ກ່ອນອື່ນທີ່ເຮົາຈະອະທິບາຍກ່ອນວ່າເປັນຫຍັງເຮົາຈຶ່ງຄວນມີໃບສະເໜີລາຄາໃນທຸລະກິດຂອງເຮົາເນາະ. ໜຶ່ງມາແມ່ນສ້າງຄວາມເປັນມືອາຊີບເນາະ. ສອງມາແມ່ນປະຢັດເວລາເນາະ. ສາມ ເພີ່ມໂອກາດໃນການຂາຍເນາະ. ແລະ ສີ່ ນັ້ນກໍຄືຕິດຕາມໄດ້ງ່າຍເນາະ ວ່າທ່ານສາມາດຕິດຕາມໄດ້ເລີຍວ່າການສົ່ງໃບສະເໜີລາຄາໃຫ້ບໍລິສັດໃດ ຫຼື ໃຫ້ອົງກອນໃດເນາະ ແລະ ການຕອບຮັບເປັນແນວໃດເນາະ. ບັດນີ້ເຮົາຈະມາເວົ້າເຖິງເລື່ອງຂອງຄວາມສຳຄັນຂອງໃບສະເໜີລາຄາເນາະ. ໜຶ່ງແມ່ນສ້າງຄວາມໂປ່ງໃສເນາະ. ລູກຄ້າຈະເຫັນໄດ້ເລີຍວ່າລາຍລະອຽດທີ່ລູກຄ້າຕ້ອງການສັ່ງຊື້ມີອີ່ຫຍັງແດ່ ແລະ ຂໍ້ມູນກໍຈະຊັດເຈນທຸກຢ່າງເນາະ. ສອງແມ່ນເພີ່ມຄວາມໜ້າເຊື່ອຖືຂຶ້ນເນາະ, ສະແດງໃຫ້ເຫັນວ່າທ່ານມີຄວາມເປັນລະບົບໃນການເຮັດວຽກທີ່ເປັນມືອາຊີບເນາະ. ສາມເນາະ ຊ່ວຍໃນການຕັດສິນໃຈເນາະ, ລູກຄ້າມີຂໍ້ມູນທີ່ຄົບຖ້ວນເພື່ອປຽບທຽບ ແລະ ຕັດສິນໃຈເນາະ ໃນການຊື້ອີ່ຫຍັງຕ່າງໆເນາະ. ສີ່ ນັ້ນກໍຄືປ້ອງກັນຂໍ້ຜິດພາດເນາະ ແລ້ວກະລົດຄວາມສ່ຽງໃນການສື່ສານຜິດພາດກ່ຽວກັບການສະເໜີລາຄາ ຫຼື ລາຍລະອຽດຂອງສິນຄ້າ. ບັດນີ້ເຮົາຈະມາເບິ່ງເນາະ ວິທີການອອກໃບສະເໜີລາຄາເນາະ ໃນລະບົບ Postmart ເຮົາຈະເຮັດຈັ່ງໃດເນາະ. ກ່ອນອື່ນໃຫ້ເຮົາເຂົ້າມາຕົວລະບົບ Postmart ເນາະ ແລ້ວກໍລັອກອິນຕາມບັນຊີຂອງຮ້ານເຮົາເນາະ. ຈະມີເມນູຕົວໜຶ່ງທີ່ໃບສະເໜີລາຄາຕົວນີ້ເນາະ ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນມັນຈະມີປຸ່ມໂຕຟາກຂວາມືເນາະ, ດຽວເຮົາຊິອະທິບາຍສາທິດເນາະວ່າແຕ່ລະຟັງຊັນແມ່ນອີ່ຫຍັງເນາະ. ໃນນີ້ມັນກໍຈະມີບອກວ່າສະຖານະຂອງໃບສະເໜີລາຄາມີອີ່ຫຍັງແດ່, ມັນກໍຈະຂຶ້ນມານີ້ເນາະ, ກໍຄືສະຖານະລໍຖ້າເນາະ ຫຼືວ່າອະນຸມັດ ແລ້ວກໍປະຕິເສດອີ່ຫຍັງຕ່າງໆເນາະ, ກໍສາມາດໄປປັບໃຊ້ໃນທຸລະກິດຂອງເຮົາໄດ້ເນາະ. ກໍຈະມີຄົ້ນຫາເລກໃບສະເໜີລາຄາຕົວນີ້ເນາະ. ເວລາໃບສະເໜີມັນຫຼາຍໆເນາະ, ເຮົາຢາກເສີດ ເຮົາກໍສາມາດກັອບປີ້ເອົາເລກລະຫັດນີ້ໄປເສີດໄດ້ເນາະ. ແລ້ວບັດນີ້ເຮົາຈະມາສ້າງໃບສະເໜີລາຄາເນາະ, ໃຫ້ເຮົາກົດເຂົ້າໄປປຸ່ມສ້າງໃບສະເໜີລາຄາຕົວນີ້ເນາະ. ແລ້ວຈະມີປັອບອັບຕົວນີ້ຂຶ້ນມາເນາະ. ໜຶ່ງແມ່ນເຮົາຕ້ອງເລືອກລູກຄ້າກ່ອນເນາະ, ລູກຄ້າຫຼືອົງກອນທີ່ເຂົາຕ້ອງການຂໍໃບສະເໜີລາຄານັ້ນເນາະ. ຍົກຕົວຢ່າງວ່າ ຖ້າຫາກວ່າລູກຄ້າຫຼືວ່າບໍລິສັດນັ້ນເປັນບໍລິສັດທີ່ຍັງບໍ່ທັນໄດ້ເຄີຍເຂົ້າມາຊື້ ຫຼືເຮົາຍັງບໍ່ທັນໄດ້ເຄີຍສ້າງເນາະ, ຖືວ່າເປັນລູກຄ້າໃໝ່ເນາະ, ເຮົາກໍສາມາດກົດເຂົ້າໄປປຸ່ມໂຕເລກບວກຕົວນີ້ເນາະ, ແລ້ວກະໄປເພີ່ມຂໍ້ມູນຂອງລູກຄ້າໄດ້ປົກກະຕິຫັ້ນເນາະ. ຫຼັງຈາກທີ່ເຮົາເພີ່ມຂໍ້ມູນລູກຄ້າແລ້ວເນາະ, ເຮົາກໍຈະມາເລືອກຂໍ້ມູນຂອງລູກຄ້າວ່າ ຊື່ ຫຼືວ່າບໍລິສັດເຂົາແມ່ນອີ່ຫຍັງເນາະ, ໃຫ້ເຮົາກົດເຂົ້າໄປເນາະ. ແລ້ວກະມັນຈະມີໃຫ້ຕິກເລືອກວ່າເຮົາຈະລວມແວັດນຳບໍ່ເນາະ, ຕົວແວັດ 10% ຫັ້ນເນາະ. ຍົກຕົວຢ່າງກໍລະນີເຮົາຈະລວມກ່ອນເນາະ, ເຮົາກົດເຂົ້າໄປເນາະ. ແລ້ວໂຕໃບສະເໜີລາຄາຕົວນີ້ນີ້ ເຮົາຈະສະແດງ ຫຼືວ່າເຮົາຈະເຊັດວັນໝົດອາຍຸໂຕໃບຕົວນີ້ບໍ່ເນາະ, ເຮົາກໍສາມາດເລືອກໄດ້ລະ. ຫຼັງຈາກທີ່ເຮົາຄລິກ ມັນກໍຈະມີບ່ອນໃຫ້ເລືອກໂຕວັນທີໝົດອາຍຸຂອງໃບສະເໜີລາຄາຕົວນີ້ເນາະ. ໃຫ້ເຮົາກົດເຂົ້າໄປແລ້ວກໍເລືອກ ຍົກຕົວຢ່າງວ່າຊິໝົດວັນທີ 22 ຕົວນີ້ເນາະ. ໝາຍເຫດຕົວນີ້ເນາະ, ໝາຍເຫດຕົວນີ້ມັນຊິໄປຢູ່ໃນໂຕໃບສະເໜີລາຄາຫັ້ນ ວ່າເຮົາຢາກຈະຂຽນລາຍລະອຽດອີ່ຫຍັງເຂົ້າໄປໃນໃບສະເໜີຫັ້ນ, ເຮົາກໍສາມາດຂຽນໄດ້ເນາະ. ໃນທີ່ນີ້ເຮົາຈະທົດລອງຂຽນຄຳວ່າທົດລອງຕົວນີ້ເນາະ, ແລ້ວເຮົາເລືອກ. ຫຼັງຈາກທີ່ເຮົາພິມຂໍ້ມູນທຸກຢ່າງຄົບຖ້ວນແລ້ວເນາະ, ໃຫ້ເຮົາກົດເລືອກສິນຄ້າຕົວນີ້ເຂົ້າໄປເນາະ, ແລ້ວລະບົບຈະທຳການເດ້ງເຂົ້າມາຫາໜ້າເລືອກສິນຄ້າເນາະ, ເຊິ່ງລູກຄ້າກະ ບັດນີ້ເຮົາຈະມາເລືອກລາຍການສິນຄ້າເຂົ້າໄປໃນໃບສະເໜີລາຄາຕົວນັ້ນເນາະ. ຍົກຕົວຢ່າງວ່າເຮົາຈະເລືອກເອົາໂຕໂມງນີ້ເນາະ ແລ້ວກະຄອມສອງອັນຕົວນີ້ເນາະ ແລະ ທາງລຸ່ມມັນຈະມີຄຳວ່າສ້າງໃບສະເໜີລາຄາຕົວນີ້ເນາະ, ເຮົາກົດເຂົ້າໄປ. ຫຼັງຈາກທີ່ເຮົາກົດສ້າງໃບສະເໜີລາຄາແລ້ວ ມັນຈະມີປັອບອັບວ່າເຮົາຕ້ອງການພິມບິນຕົວນີ້ບໍ່ເນາະ ຫຼືວ່າຈະສຳເລັດ. ຖ້າຫາກວ່າເຮົາຕ້ອງການພິມບິນຕົວນີ້ເນາະ, ເຮົາກໍກົດພິມບິນຕົວນີ້ ແລະ ຖ້າຫາກວ່າເຄື່ອງເຮົາເຊື່ອມຕໍ່ກັບປຣິນເຕີເນາະ, ມັນກໍຈະເດ້ງໄປຫາໜ້າປຣິນເອກະສານເລີຍເນາະ. ຕົວເອກະສານຕົວນີ້ກໍຈະເປັນເຈ້ຍຂະໜາດ A4 ເນາະ. ບາດນີ້ເຮົາຈະມາເບິ່ງຕົວລາຍລະອຽດຂອງໃບສະເໜີລາຄາເນາະ ວ່າເຮົາຂຽນອີ່ຫຍັງໃສ່ແດ່ເນາະ ນະ. ໂຕໃບສະເໜີລາຄາຕົວນີ້ເນາະ ກໍລະນີຖ້າຫາກວ່າລູກຄ້າຕ້ອງການເປັນພາສາອັງກິດເນາະ ເຮົາກໍມີແຕ່ມາປ່ຽນເປັນພາສາອັງກິດ ແລ້ວຈຶ່ງສ້າງໃບສະເໜີກໍໄດ້ເນາະ. ຂໍ້ມູນກໍຈະເປັນພາສາອັງກິດໃຫ້ເຮົາ. ໃນນີ້ມັນກໍຈະບອກຂໍ້ມູນຄົບຖ້ວນລະອຽດເນາະ ຢ່າງເຊັ່ນວ່າຂໍ້ມູນຮ້ານເຮົາເນາະ ແລ້ວກະຂໍ້ມູນຂອງລູກຄ້າເນາະ ແລ້ວກະລາຍລະອຽດຂອງໃບສະເໜີຫັ້ນວ່າເລກໃບສະເໜີແມ່ນອີ່ຫຍັງ, ວັນທີສັ່ງຊື້ເນາະ ແລ້ວກະວັນໝົດອາຍຸຫັ້ນ. ແລະ ຕົວນີ້ມັນກໍຈະບອກວ່າອັດຕາແລກປ່ຽນເນາະ ພ້ອມວ່າຮ້ານເຮົາອັດຕາແລກປ່ຽນເຮົາຕັ້ງແມ່ນເທົ່າໃດເນາະ ຈາກກີບຫາບາດແມ່ນເທົ່າໃດເນາະ ແລ້ວກະກີບຫາ USD ແມ່ນເທົ່າໃດ. ສ່ວນທາງລຸ່ມມັນກໍຈະບອກລາຍລະອຽດສິນຄ້າທີ່ເຮົາໄດ້ເລືອກຫວ່າງກີ້ຫັ້ນເນາະ ວ່າລາຄາເທົ່າໃດອີ່ຫຍັງ ແລ້ວກໍທາງລຸ່ມກໍຈະເປັນການສະຫຼຸບບິນໃຫ້ ແລ້ວກໍຈະມີບ່ອນເຊັນຕົວນີ້ເນາະ. ໂອເຄ ຕົວນີ້ກໍຈະເປັນລາຍລະອຽດຂອງໃບສະເໜີລາຄາເນາະ. ແລ້ວບັດນີ້ເຮົາຈະມາເບິ່ງວ່າໃບສະເໜີລາຄາທີ່ເຮົາສ້າງໄປຫວ່າງກີ້ຫັ້ນເປັນຈັ່ງໃດເນາະ. ເຮົາກໍກົດເຂົ້າໄປທີ່ໃບສະເໜີລາຄາຕົວນີ້ເນາະ. ເຊິ່ງໂຕໃບສະເໜີລາຄາຕົວລະຫັດຕົວນີ້ເນາະ ມັນກໍຈະທຳການບວກຂຶ້ນໄປເນາະ ຈາກ QT ແລ້ວກໍບວກຈາກ 02 03 ຂຶ້ນໄປເນາະ. ເຊິ່ງທາງໃນກໍຈະບອກລາຍລະອຽດຄົບຖ້ວນຕາມທີ່ເຮົາໄດ້ເລືອກ ແລ້ວກໍໄດ້ສ້າງໂຕໃບສະເໜີຫັ້ນເນາະ. ຫຼັງຈາກທີ່ເຮົາເບິ່ງລາຍລະອຽດ ມັນຈະມີປຸ່ມໂຕອັບເດດສະຖານະຂອງໃບສະເໜີລາຄາວ່າເຮົາໄດ້ສົ່ງແລ້ວບໍ່ ຫຼືວ່າລູກຄ້າຍົກເລີກອີ່ຫຍັງຕ່າງໆຫັ້ນເນາະ ຫຼືວ່າລູກຄ້າເຮົາແຄນເຊິນບໍ ເຮົາກໍສາມາດມາເລືອກໄດ້ຢູ່ນີ້ເນາະ ໂດຍການຄລິກ. ຍົກຕົວຢ່າງວ່າເຮົາສົ່ງໃຫ້ລູກຄ້າແລ້ວເນາະ ເຮົາກໍກົດສົ່ງ. ຕົວນີ້ມັນກໍຈະອັບເດດສະຖານະເປັນວ່າສົ່ງແລ້ວເນາະ ແລ້ວປຸ່ມສອງອັນນີ້ກໍຈະຫາຍລົງເນາະ. ເຊິ່ງຕົວນີ້ກໍຈະເປັນຟັງຊັນຂອງການສ້າງໃບສະເໜີລາຄາໃຫ້ກັບລູກຄ້າເນາະ. ນອກນັ້ນ ໂຕເວລາທີ່ເຮົາສ້າງໄປແລ້ວ ກໍຈະສາມາດມາປິ່ນໃບສະເໜີລາຄາຍ້ອນຫຼັງໄດ້ຄືກັນເນາະ. ກໍລະນີເຮົາບໍ່ທັນໄດ້ປິ່ນຈາກໜ້າຕົວນີ້ເນາະ ເຮົາກໍສາມາດມາກົດປຸ່ມໂຕພິມໃບບິນຕົວນີ້ເນາະ ມັນກໍຈະໄປໜ້າອັນດຽວກັນກັບຕອນທີ່ເຮົາເລືອກລາຍການສິນຄ້າຫັ້ນເນາະ. ໂອເຄເນາະ ຕົວນີ້ກໍຈະເປັນວິທີເນາະ ຫຼືວ່າວິທີການນຳໃຊ້ຂອງໂຕຟັງຊັນຂອງການສ້າງໃບສະເໜີລາຄາເນາະ. ຖ້າຫາກວ່າທ່ານໃດມີຄຳເຫັນ ຫຼືວ່າຢາກໃຫ້ເຮົາເຮັດຄລິບຕົວໃດ ກໍສາມາດຄອມເມັນໄວ້ໄດ້ໃນໃຕ້ຄລິບເນາະ. ສຳລັບຄລິບນີ້ກໍທາງໂພສສະມາດກໍຂໍລາໄປກ່ອນເນາະ. ດຽວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.